ຜູ້ຕັດນີ້ເປັນຢູ່ໄທພຸ້ນ ເຈາະຮອດຄໍພຸ້ນ. ຜ່າຕັດເລີຍ ເຂົາຜ່າຕັດນີ້ ຜ່າຕັດຄໍເລີຍ. ສອງເທື່ອຜ່າຕັດ ເລີຍໄດ້. ແມ່ນ ຫາກບໍ່ເຫັນ ໃຫ້ເບົາສຽງໄປເບິ່ງດູ ເຈົ້າ. ໂອ້ ຕາມຂອງໄດ້ຍິນເຂົາເວົ້າແບບນີ້ໄດ໋ ອັນຄັນມີທາງເຂົ້າປຸ້ນ ທາງເຂົ້າປຸ້ນ ທາງໝາກສາລີພ້ອມ ເທົ່າໃດ? ເອົາຜູ້ລະຖົງເດີ ຜູ້ລະຖົງ ເອົາຜູ້ລະຖົງ ຜູ້ລະຖົງ ຜູ້ລະຖົງ. ນີ້ໆ ນີ້ບໍ່ເຈົ້າຂອງນາ? ສະບາຍດີ ເຈົ້າໄດ້ຈັກໂຕແລ້ວ ຈັກງວດແລ້ວ? ບໍ່ໄດ້ເພິ່ນ ມີໄດ້ບໍ່? ມີແຕ່ເພິ່ນໂພດແນວອື່ນເນາະ. ໂອ້. ກາບສຸກສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງສູ່ຜູ້ສູ່ຄົນ ມາພົບກັບຊ່ອງບ່າວເສັງບຶງທະເລເນາະ ພີ່ນ້ອງເນາະ. ກາບບ່າວເສັງມາຕາມຄຳຂໍຂອງ FC ທີ່ຕິດຕາມຊ່ອງບ່າວເສັງເນາະ ທີ່ວ່າເພິ່ນຈະໃຫ້ມາອັນກາບມາໄຫວ້ອັນຕໍໄມ້ລົ້ມແລ້ວລຸກເອງເນາະ. ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ. ຖ້າທ່ານໃດທີ່ບໍ່ເຊື່ອເນາະ ກາບບ່າວເສັງກໍຂໍໂທດຂໍອະໄພເນາະ. ອັນນີ້ບ່າວເສັງເວົ້າສະເພາະທ່ານທີ່ເຊື່ອເນາະ ເພາະວ່າສະຖານທີ່ແຫ່ງນີ້ກໍຄືວ່າບ້ານນາໂພກາງ ເມືອງພະລານໄຊ ແຂວງສະຫວັນນະເຂດ. ຫຼາຍຄົນກໍມາຂໍໂຊກຂໍລາບ ກະບາງຄົນກໍຖືກ ບາງຄົນກໍມີໄດ້ໄດ໋ທ່ານຜູ້ຊົມໄດ໋. ເວົ້າເລື່ອງການພະນັນນີ້ມັນກະຂຶ້ນຢູ່ກັບດວງເນາະທ່ານຜູ້ຊົມເນາະ. ຄືຈັ່ງເຊັ່ນບ່າວເສັງເຄີຍໂປະເຊະມາກະຝັນ ອັນນີ້ມີໄດ້ຜູ້ເລີເບາະເນາະ ຄືບ່າວເສັງນີ້ໄດ໋. ແຕ່ວ່າມື້ນີ້ບ່າວເສັງຊິມາຂໍໃນຕອນອັນຕໍໄມ້ສັກສິດນີ້ເນາະ ມາຂໍເຮີ ບ່າວເສັງຊິຂໍນີ້ຂໍສອງງວດເລີຍເດ້ທ່ານຜູ້ຊົມເອີຍ. ມີລາວແລ້ວກະໄທພ້ອມໄດ໋ທ່ານຜູ້ຊົມໄດ໋ ມີໄທພ້ອມ. ເພາະສະນັ້ນ ຕິດຕາມຊົມເບິ່ງເດີພີ່ນ້ອງເດີ. ດຽວນີ້ກັບບ່າວເສັງຫາກະເດີນທາງມາຮອດພໍດີເນາະທ່ານຜູ້ຊົມເນາະ. ກັບຊິ ເອົາ ໂດຍ ສະບາຍດີ ສະບາຍດີ. ໄດ້ແລ້ວບໍ່? ຍັງມີໄດ້ ຂໍແລ້ວ ຂໍຮຽບຮ້ອຍ ຮຽບຮ້ອຍແລ້ວ ໄດ້. ແມ່ນ ຫາກບໍ່ເຫັນ ໃຫ້ເບົາສຽງໄປເບິ່ງດູ ເຈົ້າ. ໂອ້ ຕາມຂອງໄດ້ຍິນເຂົາເວົ້າແບບນີ້ໄດ໋. ອັນຄັນມີເຫັນຕົວເລກນີ້ນຳມື້ແລງນະພັນ ຢາກເອົາມື້ແລງນີ້ລະ ແລງລາວ ແລງນີ້ຊັ້ນນະ ຊິໄດ້ມື້ແລງນີ້ ຊິຊື້ມື້ແລງນີ້ໄດ້ຊິ ໂດຍ ຊິຝັນ. ໂອ້ຍ ເມື່ອໄປນີ້ກໍຝັນໂລດ. ແຕ່ຂ້ອຍນີ້ຈະໄດ້ໄທແລ້ວຂ້ອຍ ເພາະວ່າເງິນບາດມັນສູງດຽວນີ້. ໄດ້ແລ້ວເນາະ ຫຼືຍັງ? ໄວ ໄວເດ້ ມາຈັກເທື່ອແລ້ວດຽວນີ້? ມາເທື່ອດຽວ. ອ່ະ ບໍ່ເປັນຫຍັງ ຄັນຍັງມີໄດ້ຈັກໜ້ອຍ ຂ້ອຍໄປຊິຂໍເພີ່ມ ເບິ່ງເດີທ່ານຜູ້ຊົມ. ກະທາງນີ້ກັບຊາວບ້ານ ໂອ້ ເບິ່ງ ເບິ່ງ ອັນນີ້ຄືເປັນໝູ່ບ້ານ ບ້ານນາໂພກາງທ່ານຜູ້ຊົມເນາະ ທີ່ວ່າເປັນບ້ານທີ່ວ່າຕໍໄມ້ຕັ້ງຢູ່ນີ້ເນາະ. ອັນນີ້ຄືບ້ານເພິ່ນໄດ໋ ແມ່ຄ້າມາຂາຍ. ເບິ່ງ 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 ມາສອບຖາມເບິ່ງກ່ອນ. ອາຈານ ຈ່າຍ ຫື ຊື້ໝາກສາລີໃຫ້ກິນເດີ ມາຂໍເລກ ຍັງມີໄດ້ມາກິນໝາກສາລີ. ໂອ້ ຊັດໆແລ້ວ ໂອ້ ແມ່ຄ້າ ຮະ ສາລີ ມາຊື້ໃຫ້ ຂ້ອຍເອົາໂຕເດັດກ່ອນ ຂ້ອຍຍັງເອົາໝາກສາລີ. ເຈົ້າບໍ່ຊື້ໝາກສາລີ ຂ້ອຍກໍບໍ່ໄດ້ໂຕເດັດ. ໂອ້ຍ ເວົ້າ ບໍ່ໄປເວົ້ານຳໝາກສາລີສັກສິດແລ້ວ ເວົ້າແລ້ວເນາະ. ເລີ ໝາກສາລີ 10 ພັນ ກະຈ່າຍໂລດແຫຼະ. ອ້າວ ເວົ້າແນວນັ້ນອີກແລ້ວ. ບໍ່ແມ່ ອັນພີ່ນ້ອງແຕ່ລະຄົນຢູ່ນີ້ ໝູ່ບ້ານນີ້ໝົດບໍ່ ຫຼືມາແຕ່ບ່ອນອື່ນນີ້? ຂ້ອຍກໍບ້ານ ໂອ້ ບ້ານເຕີ ກໍຄືນີ້ເນາະ. ມີຂະໜົມຖົງຢາງໜຶ່ງມາແຈກຄືອັນເດັກນ້ອຍເພິ່ນກ່ອນ ກ່ອນຊິໄປຂໍໂຕເດັດເນາະທ່ານຜູ້ຊົມເນາະ. ກະຕິດຕາມພ້ອມດຽວ. ຈະພາມື ເອົາເລກກ່ອນຍັງມື ເລີຍຈະເມືອໄວກະເນາະນະ. ອ່ະ ໄປ ໄປ ມາເພິ່ນ ມາ ມາພີ້ເດີ ທາງພຸ້ນເດີ. ເຖົ້າກະຢາກ ໂອ້ ຜູ້ເຖົ້າກະຢາກ. ເອີຍ ອັນຕະວັນ ເອົາເດີ ຂະໜົມມາເດີ ຂະໜົມ. ເອົາຜູ້ລະຖົງເດີ ຜູ້ລະຖົງ ເອົາຜູ້ລະຖົງ ຜູ້ລະຖົງ ຜູ້ລະຖົງ. ຢຸດ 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 ຢຸດ. ຄັນບໍ່ຄູ່ກັນຊ້ຳທ່ານຜູ້ຊົມ ເອົາໜ້ອຍເນາະ ເອົາໄປນີ້ເນາະທ່ານຜູ້ຊົມ ແຕ່ວ່າມັນບໍ່ຄູ່ກັນເນາະ ເອົາມາໜ້ອຍເນາະ ອັນນີ້ກະ ຖ້າວ່າບໍ່ເສັງເນາະ ໄດ້ລາງວັນແຈັກພອດໃຫຍ່ອີກ ບ່າວເສັງຊິເອົາມາແຈກເບິດໝູ່ບ້ານນີ້ລະທ່ານຜູ້ຊົມໄດ໋ ຖ້າວ່າໄດ້ໂຕດີໂຕງາມເນາະ ຕອນນີ້ກະບໍ່ເປັນຫຍັງ ບໍ່ຄູ່ກັນບໍ່ເປັນຫຍັງ ໄປເອີຍ ບັກສາລີຈ່າຍແລ້ວບໍ່? ນີ້ ອະໄລ 10,000 10,000 ຖົງລະ 10,000 ເອົາເທົ່າໃດລະ ເອົາເທົ່າໃດລະ ຮະ ຂະໜົມບໍ່ພໍ ເພິ່ນຂໍບັກສາລີແທນ ທ່ານຜູ້ຊົມເອີຍ ເອົາ ອັນນັ້ນແຫຼະ ເທົ່າໃດມັນລວມທັງໝົດເທົ່າໃດ ເທົ່າໃດ ເອົາລະອັນນີ້ຮະ ເອົາກິນແລ້ວ ເອົາຈ່າຍແລ້ວ ຕົວກິນແລ້ວ ອັນນີ້ເດ້ ຍັງບໍ່ໄດ້ຈ່າຍ ເທົ່າໃດນີ້ ເທົ່າໃດຕົວນີ້ 10,000 10,000 ຄືກັນບໍ່? ນີ້ໃຫ້ແມ່ເຖົ້າສູງນີ້ແນ່ ແມ່ເຖົ້າ 30 ເດີ ສາມຄົນ 10,000 30 30 ນີ້ ນີ້ທາງຫຼັງ ນີ້ນຳເຮົານີ້ແຫຼະ ນີ້ນຳເຮົານີ້ສາມຄົນນີ້ ແມ່ເຖົ້າໄດ້ກິນກະປຸ້ນຈ່າຍແລ້ວບໍ່? ຍັງຊິຈ່າຍໃຫ້ 6,000 ບາດ ຂ້ອຍຕິດຕາມແຕ່ມື້ເຈົ້າຖືກ ມື້ນີ້ຊິຖືກໃໝ່ອີກ ຂ້ອຍຄືນເອົາບ່າວຢ່າງອັນນັ້ນຄອມເມັນລາວ ລາວບໍ່ແມ່ນໝູ່ຂ້ອຍຖືກ ໂອ້ ເຮັດໃຫ້ຂ້າຂາຍນຳບ່າວ ຂ້ອຍຝາກເຄື່ອງນຳລາວເລີຍ ເຈົ້າບໍ່ເພິ່ນນັ້ນ ມາທອນ ບັດນີ້ທາງກະປຸ້ນ ທາງກະປຸ້ນ ທາງໝາກສາລີພ້ອມ ເທົ່າໃດ? ຖືກຄັກໆ ຖືກບໍ່? ເອົາມາປຸ້ນພ້ອມ ເອົາ ໄລ່ ໄລ່ ເຮົາໄລ່ກ່ອນ ຂອງເຮົານີ້ 30 40 50 ກະປຸ້ນ ພໍດີໃບຕອກທອນເລີຍວ່າ 50 ພໍດີ ເອົາ ເຮງ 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 ຕົວນີ້ອີກ ບໍ່ໄດ້ຈັງ ມາໃຫ້ເຮົາ 10,000 ພໍດີ ພໍດີແລ້ວບໍ່? ຂອບໃຈ ຂອບໃຈ 20 30 ນີ້ແຫຼະຊິຂຶ້ນ 20 30 40 ຂອງຂ້ອຍ ອ້າວ 10 ຂອງເຈົ້າເນາະ ບໍ່ທອນ ເອົາໃຫ້ມັນໝົດເງິນໂລດເດີ ບໍ່ແລ້ວ ຂອງຄົນນີ້ເດ້ ເບິດແລ້ວບໍ່? ຂ້ອຍຊິເອົາໃຫ້ເພິ່ນຄົນນີ້ ຂອບໃຈເດີແມ່ເຖົ້າເດີ ໃຫ້ອາຍຸໝັ້ນຂວັນຍືນເດີແມ່ເຖົ້າເດີ ໂດຍ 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 ທ່ານຜູ້ຊົມເອີຍ ໂອ້ ນີ້ຂະໜົມເນາະ ເອົາມາໜ້ອຍ ສາທຸ ສາທຸ ອັນນີ້ເນາະ ທ່ານຜູ້ຊົມ ກໍຄືວ່າໃຫ້ ການໃຫ້ກໍມີຄວາມສຸກຄືກັນເດ້ ມາ ໄປຕໍ່ບາດນີ້ທ່ານຜູ້ຊົມເອີຍ ເອົາເດີທ່ານຜູ້ຊົມເນາະ ເວົ້າເລື່ອງຂອງແບບຊີ້ກໍແລ້ວແຕ່ຄົນທີ່ສັດທາເນາະທ່ານຜູ້ຊົມເນາະ ສຳລັບຜູ້ທີ່ເຊື່ອຖືເນາະ ຜູ້ທີ່ບໍ່ເຊື່ອຖືກໍບໍ່ເປັນຫຍັງເນາະທ່ານຜູ້ຊົມເນາະ ກໍຄືບ່າວເສັງກໍມາຕິດຕາມໃຫ້ພີ່ນ້ອງທີ່ວ່າຢາກຮູ້ຢາກເຫັນ ຕົວຈິງ ຂໍຖາມແດ່ ອັນເປັນທີ່ນາ ອັນເຈົ້າຂອງນາເພິ່ນຢູ່ໃສຢູ່ນີ້? ນີ້ ນີ້ ນີ້ບໍ່ເຈົ້າຂອງນາ? ສະບາຍດີ ເຈົ້າໄດ້ຈັກໂຕແລ້ວ ຈັກງວດແລ້ວ? ບໍ່ໄດ້ເພິ່ນ ມີໄດ້ບໍ່? ມີແຕ່ເພິ່ນໂພດແນວອື່ນເນາະ. ໂອ້ ເຈັບເປັນນີ້ແຫຼະ ເຈັບເປັນ ດີແລ້ວບໍ່? ດີແລ້ວ ປົກປາຍສາເຫດແຕ່ທຳອິດເລີຍເນາະ ຕາຍຢືນແບບນີ້ວ່າ ເວົ້າຂໍໂທດນຳ ບໍ່ ຢືນກໍບໍ່ໄດ້ຕາຍແນວນັ້ນແຫຼະ ເພິ່ນກົ້ນກ່ອນ ກົ້ນ ໂອ້ ກົ້ນແລ້ວກໍເຮົາກໍຕັດມັນທັບເຂົ້ານະ ໂອ້ ຕັດເຂົ້າ ຕັດແລ້ວບັດນີ້ຈູດ ຈູດແລ້ວມັນລຸກ ຈັກລຸກກາງຄືນ ຈັກລຸກກາງເວັນ ໂອ້ ຕົ້ນໄມ້ນີ້ໝາຍຄວາມວ່າ ທ່ານຜູ້ຊົມ ຕົ້ນໄມ້ນີ້ລຸກ ໝາຍຄວາມວ່າມັນຕັ້ງຂຶ້ນເອງແຕ່ເກົ່າແລ້ວລົ້ມເດີ ອັນນີ້ບ່າວເສັງອະທິບາຍນີ້ ຂ້ອຍໄດ້ຍິນເຂົາເວົ້າວ່າແຕ່ກີ້ສະຖານທີ່ແຫ່ງນີ້ເປັນວັດເກົ່າແມ່ນບໍ່? ແມ່ນ ໂອ້ ຈັກແມ່ນບໍ່ແມ່ນແລ້ວບໍ່ເຫັນ ແຕ່ກີ້ແຕ່ກ່ອນເດີເພິ່ນເວົ້າ ໂອ້ ສະເພາະຍັງສັກສິດນີ້ແຫຼະ ດຽວນີ້ເຂົາຊາໄປແລ້ວລືມໝົດໝູ່ບ້ານທີ່ເຈົ້າຖືກພາກັນຖືກແຕ່ເລກ ແມ່ນອີ່ຫຼີບໍ່ດຽວນີ້ ເລກກະປູກໍຖືກ ເອົາແຫຼະ ແນວນັ້ນອີກ ຖືກໝົດເລກສ້າງເລກ ໄດ້ເພິ່ນລຸກມານີ້ ດຽວນີ້ຫາຊາໄປຮອດພຸ້ນນະ ກາງພູກະແຕະ ເທົ່າໃດໄດ້ເທົ່າໃດຖືແລ້ວມາຂໍນຳເພິ່ນນີ້ຫາ ໃຫ້ໄດ້ໝົດ ໃຜມາ ແມ່ນໆໆ ຢູ່ໃນບຸນວາສະໜາໃຜມັນເນາະແມ່ເນາະ ໂອ້ ຂອງເວົ້ານີ້ ອັນສົມມຸດວ່າປີຕໍ່ໄປນີ້ກໍຍັງຊິໄດ້ເຮັດຢູ່ບໍ່ ມຸງເມັງອັນນີ້ນານີ້ ບໍ່ໄດ້ເຮັດບໍ່? ເຮັດ ຂໍເຮັດນຳເພິ່ນ ໄວ້ ຂໍເຮັດບໍ່? ຈົ່ງໄວ້ ເອົາໄວ້ນີ້ເດີທ່ານຜູ້ຊົມ ເປັນພະຍານນຳກັນເດີ ເພິ່ນວ່າກໍຂໍເຮັດນຳເພິ່ນ ແຕ່ມຸງນີ້ເພິ່ນຊິບໍ່ໄດ້ເຮັດດອກ ບ່າວເສັງກ້າເອາະ ອອກມາເວົ້າຕາມຊ່ອງເລີຍ ຖ້າບໍ່ເສັງຖືກຫົກໂຕ ບໍ່ເສັງຊິເຮັດສາລາຄືນີ້ ມຸງໄວ້ເລີຍນີ້ ຕໍ່ສັກສິດຢູ່ໃດ ຄັນໂປະເຊະອີກຫົກໂຕອີກນີ້ໃດ ແລ້ວກະ ຄັນວ່າບໍ່ເສັງລ່ຳລວຍອີກຄືເກົ່າເນາະ ຜ່ານມາ 12 ລ້ານບາດຄືເກົ່າ ແລ້ວບໍ່ເສັງນີ້ກະຊິມາເບິ່ງແຍງແມ່ເພິ່ນນີ້ນຳໃດ ແລະຊິປຸກສ້າງນີ້ພ້ອມໃດ ແນວນັ້ນໃດ ອັນແມ່ອັນບໍ່ມີພໍ່ບໍ່? ໂອ້ ແມ່ບໍ່ມີພໍ່ເດ້ທ່ານຜູ້ຊົມ ໄປ ຜົວກໍຍັງບໍ່ມີ ຂ້ອຍເວົ້າ ເຮືອນຢູ່ນີ້ບໍ່ ຫຼືຢູ່ບ່ອນອື່ນ? ຢູ່ຫຼັງນີ້ ໂອ້ ເຮັດຝາເຮືອນກະຂາດ ໂອ້ ບ່ອນບໍ່ເສັງແຈກຂະໜົມກິນນີ້ແຫຼະທ່ານຜູ້ຊົມເອີຍ ເຮືອນເພິ່ນ ອ່ະ ລ່ຳລວຍມາແຈກຄືເກົ່າ ຄັນລ່ຳລວຍກໍໄດ້ ໂອ້ ລ່ຳລວຍມາແຈກທີດຽວແລ້ວ ຊື້ໝາກແກງນີ້ແຈກອີກ ຊື້ໝາກແກງນີ້ແຈກໄປໃສ ຊື້ໃຫ້ແມ່ຄ້ານີ້ເປັນໄດ້ນີ້ ອ້າວ ເປັນເຜລີບໍ່ ສຳໝາກແກງນີ້ ອ້າວ ເທົ່າໃດໝາກແກງຫະ? ຖົງລະ 10 ຖົງລະ 10 ຂອງແມ່ຄ້າບໍ່? ຫຼຸດຖົງສອງຖົງກັນ 25 ໄດ້ບໍ່? ແຮງໄດ້ບໍ່? ອັນນັ້ນ ໄດ້ແລ້ວລະ ຂ້ອຍແຮງນົບໃຫ້ຖືກເລກ ເອົາ ຂອງໂຕພຸ້ນ ອັນນີ້ເຈົ້າບໍ່ຕ້ອງທອນເດີ ໂອ້ ໃຫ້ໂຊກໃຫ້ ອັນນີ້ບໍ່ຕ້ອງທອນ ໃຫ້ເອົາອີກຫົກໂຕ ໂດຍ ໃຫ້ຖືກຫົກໂຕ ອັນນີ້ໃຫ້ເຈົ້າຂອງອັນທີ່ນາເພິ່ນເດີ ເອົາໄວ້ຊື້ພິກຊື້ເປືອເດີແມ່ເດີ ໃຫ້ໄດ້ ໂດຍ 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 ໃຫ້ໄດ້ຫົກໂຕອີກ ມາ ຖືກກ່ອນແລ້ວນະທ່ານຜູ້ຊົມເອີຍ ຍັງມີແຕ່ຂໍນີ້ບໍ່ເສັງນີ້ ມາ ໄປຂໍກ່ອນບາດນີ້ ຮອບເຈັດໄດ໋ ຖ້າເປັນຄິວ ເປັນຄິວຢູ່ເດ້ພີ່ນ້ອງເອີຍ ເຂົ້າໄປ ເພາະວ່າຮອບເງົາເລີຍ ຊິເຮົາໄປກໍເຮົາ ຄືບໍ່ເສັງນີ້ກະຊິຖ້າເຮົາຕຳຫຼັງ ຫາກແຕ່ວ່າໂຊກຊະຕາວາສະໜາເພີມັນເດີ ແນວນັ້ນໄດ໋ທ່ານຜູ້ຊົມເອີຍ ນີ້ບໍ່? ຖືກສາມງວດພຸ້ນບໍ່ພໍ່ເຈົ້າຫະ? ບໍ່ ບໍ່ໄດ້ຖືກ ມາເອົາສາມເທື່ອແລ້ວ ສາມເທື່ອແລ້ວຖືກເບິດສາມ ບໍ່ ຖືກເພິ່ນເອົາເລກຊິງ ເອົາທຳອິດ 585 ເລີຍ ປ້າ ບໍ່ເອົາເນາະ ບໍ່ເອົາ ເຂົາວ່າຂີ້ຊ່ວຍ ຂີ້ຊ່ວຍເລີຍບໍ່ຊື້ ໂອ້ ແນວນັ້ນ ປ້າ ມາຖືກປິ່ນຊື່ 585 ເລີຍບໍ່ເອົາ ມາມື້ນີ້ໄດ້ບໍ່ເລີຍແລ້ວ ຍັງບໍ່ເຫັນ ມື້ນີ້ຫັ້ນ ເປີດຊອງຄັກໆ 686 686 ຢູທູບ ເລກທູບເດີ ໂອ້ ໂດຍ ໂດຍ 686 ເຄີຍມີຜູ້ຖືກຫົກໂຕຢູ່ບໍ່ ມາຂໍຢູ່ນີ້? ບໍ່ຖືກ ມີແຕ່ສາມເນາະ ເຈົ້າດິນຊຸດກ່ອນນີ້ກໍຜິດເລກຕົວດຽວ ຜິດ ຢູ່ດີມີແຮງເນາະ ໃຫ້ໂຊກລາບຮັ່ງມີສີສຸກເດີ ສາທຸ ເງິນບ້ານພໍ່ ເອົາລະທ່ານຜູ້ຊົມ ອັນນີ້ກໍບ່າວເສັງຈຸດທູບເບິ່ງ ຂໍເບິ່ງມື້ແລງນີ້ໄດ໋ ລາວເຮົາ ຂໍເບິ່ງມື້ແລງ ລໍເບິ່ງອັນທູບບ່າວເສັງຈຸດກ່ອນເດີ ອ່ະ ທ່ານຜູ້ສັກສິດ ຄັນລະເຮີຄັກໆ ເອົາແມ່ນໆ ມື້ແລງນີ້ ຕົງໆ ເປະໆ ນີ້ ເຮີເອາະໄດ້ທູບການນີ້ເດີ ລຳນີ້ເດີ ເອົາ ສາທຸ ໂປະເຊະຄັກໆ ໄດ໋ນີ້ ປະມານ 5 ນາທີ ເວົ້າອີກຢ່າງໜຶ່ງເດີທ່ານຜູ້ຊົມເດີ ອັນນີ້ກະເນາະ ນີ້ກະການໜຶ່ງ ນີ້ກະການໜຶ່ງ ນີ້ການໜຶ່ງ ການໜຶ່ງ ການໜຶ່ງເນາະ ບ່າວເສັງຕີເບິ່ງແລ້ວນີ້ປະມານຢູ່ 100 ກວ່າການ ນີ້ ນັບທັງຂອງບ່າວເສັງເອງນີ້ໄດ໋ ມື້ແລງນີ້ມັນຊິໄປຈິເລີ ຕ້ອງເອາະໂລດ ນີ້ຈົນຮອດທີ່ນີ້ແຫຼະ ເນາະ ມານຳກັນເບິດນີ້ບໍ່ນີ້? ແມ່ນໆ ໂດຍ ໂດຍ ນະ ບ້ານຊົງແຫຼະອັນນີ້ ບ້ານຊົງ ຫຼານຜູ້ຂ້າແຫຼະ ຫຼານມີແມ່ອັນນີ້ ແມ່ນບໍ່ ຈຸມເຈ ອັນນີ້ຢູ່ນຳກັນ ຫຼານລູກສາວ ອັນນີ້ໄດ້ ຂໍແລ້ວບໍ່ອີນາງ? ຂໍແລ້ວ ຂໍແລ້ວ ຊິເອົາເທົ່າໃດມື້ແລງນີ້? ບໍ່ເອົາຫຼາຍດອກ ເອົາຫຼາຍໆ ແລ້ວເປັນໄດ ເອົາຊ່ຳຂ້ອຍນີ້ເປັນໄດ 800 ກໍພໍ ໂອ້ ໄດ້ 12 ລ້ານບາດຄືເຈົ້າພຸ້ນແຫຼະ ໂອ້ຍ ນັ້ນແຫຼະຂໍບໍ່ຫຼາຍ ແມ່ນອາຊຽງບຶງທະເລ ເກີຍແມ່ນ ໂອ້ໂຫ ສາທຸ ຖືກຂໍກັນ ເປັນຂອງຜູ້ຂ້າເດີ ຜູ້ແລງນີ້ ແມ່ນໝົດ ແມ່ນໝົດນັ້ນແຫຼະ ຜູ້ບັກໄມ້ ບັກໄມ້ ອັນມັນລົ້ມ ຫຼັງຈາກລົ້ມແລ້ວຕັດ ຕັດແລ້ວໄປເຮັດວຽກຢູ່ໄທ ແລ້ວຜູ້ນັ້ນເປັນກໍຈັ່ງຊິວ່າໄດ້ ຜູ້ຕັດນີ້ເປັນຢູ່ໄທພຸ້ນ ເຈາະຄໍພຸ້ນ ຕັດເລີຍ ເຂົາຜ່າຕັດນີ້ ຜ່າຕັດຄໍເລີຍ ສອງເທື່ອຜ່າຕັດ ອໍ ອາທິດໜຶ່ງສະຫຼົບ ອໍ ບໍ່ໄດ້ຄືນເປັນຄົນເລີຍ ດີແລ້ວບໍ່ດຽວ ນີ້? ດີແລ້ວ ເຮັດໄດ້ເລີຍຈັ່ງນີ້ ເອົາ ນີ້ເຂົາໄປຫາຍາແມ່ນີ້ວ່າ ໄປວ່າ ໂດຍ ແບບວ່າ ໂດຍ ອັນນັ້ນ ແບບວ່າເຮົາໄປຫາຍາແມ່ອັນຍັງບ້ານກະໄຊນີ້ນະ. ໂອ້ ຍາແມ່ເທມເພິ່ນນີ້ ຍາແມ່ເທມນີ້ ໄປແບບວ່າລູກຂ້ອຍນີ້ມັນເປັນແນວໃດ ມັນເຮັດແນວໃດ ໂອ້ ຈະເປັນແບບນີ້ແຫຼະ ຂໍໃຫ້ດີໃຫ້ຫາຍ ໄປສົ່ງຂ່າວນີ້ແຫຼະວ່າຊັ້ນຊະ. ໂດຍ ແລ້ວກໍເລີຍ ໂດຍ ເພິ່ນອອກປົງໂລດວ່າແນວນີ້ ແນວນີ້ ຕັດຕີນຕັດມືຂ້ອຍວ່າ. ໂອ້ ຂ້ອຍຫາຍບາດນີ້ ເພິ່ນຫາຍ ໂຍ ຫາຍແລ້ວບັດນີ້ມີນັ້ນ ແລ້ວກໍເລີຍມາ ກໍເລີຍແຕ່ງກັນຫາຄອບ ຄອບ ຄອບນີ້ ແລ້ວກໍເລີຍມື່ນໝາຍມາເລີຍ. ໃນມື້ນັ້ນໂລດມື່ນໝາຍມາ. ໂອ້ ລຸກໄດ້ໄປເປັນແລ້ວດຽວນີ້ ໄປເປັນ ຂໍ້ເຈາະຫັ້ນກໍດີແລ້ວ ດີແລ້ວ. ໂອ້ ຮອດຈົນວ່າຢາກເປັນແປ້ວນັ້ນນີ້. ໂອ້ ດີໄປແລ້ວ ຫຼັງຈາກມາອ້ອນມາຍ້ອມເພິ່ນນີ້ຫາໄດ້ ມາ ວັດເປັນກະບ້ານຫ້າງ ໃນໜ້າເຂົາຜູ້ເຖົ້າຊົງເວົ້ານັ້ນເດ້. ໂດຍ ໂດຍ ແມ່ນບ້ານຫ້າງ. ໂອ້ ບ້ານຫ້າງ ບ້ານຫ້າງ ຫ້າງຢູ່ນີ້ເນາະ. ບ້ານຝັ່ງນັ້ນນີ້ກໍພະນ້ອງຊິມຢູ່ຫັ້ນກໍວັດຫ້າງອີກ. ໂອ້ ໂດຍ ໂດຍ ກົກຜີ ເຂົາເອີ້ນວ່າກົກຜີຜູ້ໄທ. ຈັກຊິແມ່ນບ້ານໃດ ຈັກວ່າເລີເນາະ. ແມ່ນໆ ມາ ໄປຈອບເບິ່ງທູບກັນເດີບາດນີ້. ເອົາ ເອົາ ເນີຊິເລີເຮີ້ຍ ຂອງເຮົາຮອດຊື່ແຫຼະ ເບິ່ງ 980 ນະ ເບິ່ງ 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 ອ່ະ ນີ້ຄືທູບບ່າວເສັງຈູດໄວ້ເບື້ອງຕົ້ນເດີທ່ານຜູ້ຊົມເດີ. ຕາລັກໃດຕາໃບເສເຫັນແລ້ວຢ່າບອກກັນ ເພິ່ນເວົ້າ. ເຮົາເບິ່ງເອົານີ້ແຫຼະ ຜ່ານອັນຄລິບວິດີໂອຂອງບ່າວເສັງນີ້ແຫຼະ. ຄັນເຫັນມີເຫັນຄັກ ບ່າວເສັງອ່ານນີ້ ອ່ານກໍໄດ້ເນາະ ທາງເທິງນີ້ 9 ທາງກາງນີ້ 8 ທາງລຸ່ມນີ້ 0 ເນາະ. ແຕ່ວ່າທ່ານຜູ້ຊົມເບິ່ງໃນຄລິບວິດີໂອຂອງບ່າວເສັງນີ້ ຈັກໂຕເພິ່ນກໍມີຈັກເນາະ. ອ່ະ ເບິ່ງເອົາໂຊກເພີໝານໝັ້ນເດີ. ບ່າວເສັງກໍມາຕາມຄຳຂໍເນາະທ່ານຜູ້ຊົມ. ມາເຮີແລ້ວ ກົກຕົ້ນໂພຕົ້ນນີ້ຕົ້ນເງິນ ຊື່ຂອງເພິ່ນ ນາງເງິນ ຫຼືວ່າທ້າວເງິນນີ້ລະເນາະ. ເບື້ອງຕົ້ນລະເພິ່ນລົ້ມໄປພຸ້ນເນາະ ແລະປັດຈຸບັນນີ້ລະເພິ່ນລະ ເພິ່ນຕັດແລ້ວກໍຊິລົ້ມມາແບບນີ້. ຫຼັງຈາກເພິ່ນຈູດໄປສັກພັກໜຶ່ງແລ້ວ ໄມ້ຊິຊ່ຳເຫຼືອຊ່ຳຊິເຫັນນີ້ແລ້ວທ່ານຜູ້ຊົມ. ແລ້ວເພິ່ນລະລຸກຕັ້ງເອງບາດນີ້ເນາະ ຕັ້ງຂຶ້ນເອງໂດຍທີ່ວ່າບໍ່ມີຜູ້ເລີເອົາເພິ່ນຂຶ້ນໃດເນາະ ເພິ່ນນີ້ຕັ້ງເອງເນາະ. ອັນນີ້ເພິ່ນເລີຍເຊື່ອວ່າມີສິ່ງลี้ລັບຢູ່ນີ້ເນາະ ສະຖິດຢູ່ນີ້ເນາະ. ແຕ່ເພາະວ່າສະຖານທີ່ແຫ່ງນີ້ເປັນວັດເກົ່າ ບ້ານທີ່ທ່ານເຫັນຢູ່ປັດຈຸບັນນີ້ ບ້ານຕັ້ງຂຶ້ນມາເມື່ອ ເພິ່ນວ່າບ້ານແຕ່ບິດອີ່ຫຼີແຫຼະ. ເພິ່ນລະອົບພະຍົບໄປຢູ່ເຊິ່ງກໍມີຮູ້ຈັກ ແຕ່ຄາວສົງຄາມພຸ້ນ ເພິ່ນເວົ້າເນາະ. ອັນນີ້ກໍຕາມຄວາມຜູ້ເຖົ້າເພິ່ນເລົ່າມາເນາະ ບ່າວເສັງກໍເອົາມາເລົ່າສູ່ພີ່ນ້ອງຟັງຄືດຽວເນາະ. ບ່າວເສັງກໍມີຮູ້ຈັກຄືກັນເນາະ. ອ່ະ ກໍຂໍຂອບມົກຂອບໃຈ ຂອບບຸນຂອບຄຸນທຸກພາກສ່ວນທີ່ວ່າຕິດຕາມຊ່ອງຄລິບວິດີໂອຂອງບ່າວເສັງເນາະ. ຂໍໃຫ້ທ່ານມີໂຊກມີລາບອັນປະເສີດເລີດລ້ຳເກີດຂຶ້ນແກ່ທ່ານທີ່ວ່າເຂົ້າມາຊົມສູ່ຄູ່ສູ່ຄົນເນາະ. ຄວາມສຸກກາຍສະບາຍໃຈ ຂໍໃຫ້ມີກັບສູ່ຄູ່ສູ່ຄົນທຸກໆທ່ານ ຕັ້ງແຕ່ນ້ອຍຈົນຮອດໃຫຍ່ ແຕ່ເຖົ້າ ເຖົ້າແລ້ວກໍໃຫ້ອາຍຸໝັ້ນຂວັນຍືນເນາະ. ສ່ວນບ່າວເສັງກໍຂໍໃຫ້ລ່ຳໃຫ້ລວຍຂຶ້ນໄປເລື້ອຍໆເດີ ໃຫ້ຢູ່ດີມີແຮງສູ່ຄູ່ສູ່ຄົນ ສຸກສະບາຍດີເກີນມີແກ່ທຸກໆທ່ານ. ສະບາຍດີ ສະບາຍດີ.